ສະບາຍດີທຸກຄົນ, ມື້ນີ້ມາພົບກັບຕູ້ສະຫວັນບ່າວລະເມດເນາະ. ກະວ່າຊ່ວງນີ້ກໍບໍ່ໄດ້ລົງຄລິບເນາະ, ມີຂ່າວເສົ້າໆ ພີ່ນ້ອງເອີຍ, ວ່າຂ່າວເສົ້າເນາະ, ເດືອນ 2 ນີ້ນະ ເສຍໃຈທີ່ສຸດພີ່ນ້ອງ, ວ່າໄດ້ເສຍລູກຊາຍໄປເນາະ. ລູກຊາຍກໍບໍ່ຄ່ອຍເຈັບເທົ່າໃດ, ກໍເປັນຫວັດ ແລ້ວກໍເປັນປອດໜ້ອຍໜຶ່ງ, ແລ້ວກໍລູກຊາຍກໍເສຍ ໄດ້ເສຍລູກຊາຍໄປ, ເສຍໃຈເລີຍ. ພໍ່ກັບແມ່ຂອງລູກຊາຍ ທ້າວບີແອວເນາະ ເສຍ. ໂອ້ຍ ເຈັບໃຈ ເສົ້າເລີຍ, ກິນເຂົ້າບໍ່ແຊບ. ເສຍຕັ້ງແຕ່ເສຍວັນທີ 6 ເດືອນ 2 ນະ, ບໍ່ໄດ້ເຮັດຄລິບຫຍັງເລີຍ, ເສຍໃຈທີ່ສຸດ, ບໍ່ຊ່າງຈະອະທິບາຍ. ຖ້າຜູ້ໃດເຂົ້າມາກໍກົດໄລກົດແຊໃຫ້ຕູ້ສະຫວັນແດ່ເດີ ເພື່ອເປັນກຳລັງໃຈທີ່ໄດ້ເສຍລູກຊາຍໄປ. ລູກຊາຍກໍຕຸ້ຍດີ.